ມ້າງອອກ ມ້າງອອກ ມ້າງອອກຮຽບຮ້ອຍແລ້ວ. ນີ້ ແກະທາງໃນມາ. ເນາະ ແກະດ້ານຝາມາແລ້ວກໍເປັນແນວນີ້. ພະລອດ ສະດຸເຍຈັນເພັງ ຈຸມດັກປິດທອງ ເດືອດໆ ແບບນີ້ ອີຈານອີກ. ພະອົງນີ້ໂຄດຄລາສສິກເລີຍເນາະ ຫາກະລະເບີດຂອບອອກມາແລ້ວເນາະ ເປັນການຫຼ່ຽມເງິນໂບລານເກົ່າເນາະ. ພະທີ່ໄດ້ອອກມາເປັນອົງນີ້ເນາະ ເປັນອົງນີ້ ເປັນພະລອດ ສາທຸໃຫຍ່ຈັນເພັງເນາະ ຈຸມຫຼັກປິດທອງ ຂ້າງໜ້າເດີ ອັນນີ້ເປັນຂ້າງໜ້າ ໜ້າອູມເນາະ ໜ້າອູມ ຈະຕ້ອງມີຫຍັງຝັງຢູ່ດ້ານໃນແນ່ນອນເນາະ. ເຫັນບໍ່ ຮອຍແຕກຮອຍລັ່ນ ເຫັນບໍ່ ຍ້ອນວ່າອາດຈະມີຫຍັງຢູ່ດ້ານໃນເນາະ. ດ້ານຫຼັງມີຈານປຽກ ແບບນີ້ເຂົາຮ້ອງຈານປຽກເດີ ຈານປຽກນີ້ ນີ້ ສາມຕົວຍັນ ເປັນເນື້ອຜົງປະສົມຫຼັກເນາະ ແລ້ວກໍຈຸມຫຼັກປິດທອງ ຫຼັງຈານປຽກ. ແຕ່ວ່າອົງນີ້ຢູ່ໃນຂອບຫຼ່ຽມບູຮານນີ້ມາເກົ່າເນາະ ສະພາບກໍຊິແກະອອກມາກໍຊິເປັນແບບນີ້. ນີ້ ຜົງຄຸກຫຼັກ ຜົງປະສົມຫຼັກຊິເປັນແບບນີ້ເດີເຈົ້າ. ຈຸມຫຼັກປິດທອງກໍຊິເປັນແບບນີ້ເນາະ ຈຸມຫຼັກປິດທອງ ອັນນີ້ເປັນຂອງສາທຸໃຫຍ່ຈັນເພັງເນາະ ແບບນີ້ ສະພາບແບບນີ້ ເດີມໆແບບນີ້ ຈຸມຫຼັກປິດທອງແໜ້ນໆແບບນີ້ ພະໜາໆແບບນີ້ຫາຍາກເດີ. ນີ້ ມື້ນີ້ກໍໄດ້ມາເນາະ ໄດ້ມາແລ້ວກໍມ້າງ ມ້າງຢູ່ໃນໄລຟ໌ສົດເນາະ ຄົນເບິ່ງກໍ 300 ປາຍຄົນເນາະ ຕື່ນເຕັ້ນໄປນຳກັນທົ່ວປະເທດ. ນີ້ໃຫ້ເບິ່ງ ອັນນີ້ລັກສະນະຂອງພະເກົ່າເນາະ ນີ້ເນາະ ຂອງລັກສະນະຂອງພະເກົ່າ ແບບນີ້ນີ້ກໍ 60-70 ປີແລ້ວ. ຈຸມຫຼັກປິດທອງແບບນີ້ເນາະ ໃຫ້ເບິ່ງເນື້ອໆເນັ້ນໆເລີຍ ເບິ່ງເນື້ອໆເນັ້ນໆເລີຍ ເຫັນບໍ່? ອັນນີ້ນີ້ຄາບຂີ້ເກືອຄຸຂຶ້ນ ເພາະວ່າຫຍັງ? ຫ້ອຍດົນເນາະ ຫ້ອຍໃສ່ເຫືອ. ນີ້ ອັນນີ້ເປັນພະລອດເດີ ສາທຸໃຫຍ່ຈັນເພັງເນາະ ດ້ານໜ້າອຸ້ມໆ ທີ່ສຳຄັນດ້ານຫຼັງມີຈານເນາະ ອອກມາຈາກເກົ່າໆເດີມໆແບບນີ້ເລີຍ. ຖືກໃຈກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ.